ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ກະເອີ້ນເທີນຢູ່ພີ່ນ້ອງເອີຍເນາະ. ປາໂທ້ ມາຮອດເພິ່ນກະຍຸກແລ້ວພໍດີເລີຍເນາະ. ໂທ້ ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ. ໂອ້ ມາບໍ່ທັນຊ້ຳເນາະ ມາແລ້ວ ແລ້ວເລີຍລະພີ່ນ້ອງເອີຍ. ໂທ້ ຈັກຄົນ? ຫຼາຍຄົນຢູ່ເນາະ ມາຊ່ອຍກັນ. ໂທ້ ບໍ່ເຫັນບັນຍາກາດຕອນຍໍຊ້ຳເນາະ. ມາບໍ່ທັນຊ້ຳພີ່ນ້ອງເອີຍ. ຜູ້ມາຮອດເພິ່ນກໍພາກັນຍຸກແລ້ວແຫຼະ. ຄ້ຳໄວ້ ຄ້ຳໄວ້ ໂອເຄແລ້ວແມ່ນບໍ່ນີ້? ໂອເຄແລ້ວເນາະ ເພາະວ່າເຮົາໃຊ້ຈ່າຍໃຫ້ຫຍັງຮຽບຮ້ອຍແລ້ວເນາະ. ມີແຕ່ອັນນ່າ ພວກຍໍໃຫ້ກິນເຂົ້າກິນນ້ຳເລີຍ ແລ້ວກໍໄປໂລດ. ມາກັນຈັກຄົນ? ເອົາ ພີ່ນ້ອງເອີຍເນາະ. ກໍຖືວ່າເພິ່ນຍໍຮຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ ໂທ້ ເອົາ ມີແຕ່ຊິ ດຽວເອົານັ້ນກ່ອນ ຍໍເຂົ້າຍໍນ້ຳເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ນັ້ນກ່ອນ ຢ່າວ່າເພິ່ນຟ້າວໄປວຽກໄປງານທາງອື່ນເນາະ. ແມ່ນ ເພື່ອກ່ຽວເຂົ້ານ້ຳຊ້ຳປາເນາະ. ໄປແລ້ວ ມານັ່ງຢູ່ທາງນີ້ກໍໄດ້ນີ້ ມານັ່ງຢູ່ຮົ່ມນີ້. ໂທ້ ເອົາຜ້າຕັ້ງໄປປູຫຳ ໄປປູເດີ ປູຍາວໆເດີ. ປູຍາວໆ ໃຫ້ປູໝ່ອງນີ້ ໝ່ອງຮົ່ມນີ້ ໃຫ້ປູຢູ່ຮົ່ມນີ້. ປູກໍຈະໄປລັກໄປກ່ອນ. ພໍດີຊື້ ອັນນີ້ເປັນ ມີກ້ອຍປານຳພີ່ນ້ອງເນາະ ກ້ອຍປາ ແລ້ວກະເນື້ອຈ້ຳ ວ່າແສນຊື້ມາມື້ນີ້ນະ ເນື້ອຈ້ຳນີ້ຫົກຊຸດ ແລ້ວກະກັບກ້ອຍປາສາມຊຸດເນາະ. ອັນນີ້ ໂຕນີ້ເຮົາຊື້ກະຊິແບ່ງໄວ້ກິນເຮົານຳແດ່ເນາະ. ເບິ່ງກ່ອນຊິ ເບິ່ງກ່ອນພີ່ນ້ອງເອີຍ ໂຕນີ້ເອົາໄວ້ກ່ອນ ຫຼາຍຄົນເດ້. ໂທ້ ນີ້ ລາກໄປ ຜັກບໍ່ນີ້? ຮະ? ຜັກບໍ່? ລວມ ເປັນປຸ້ຍ ມັນເປັນຊຸດ ເປັນຊຸດຢູ່ເດ້ນີ້ນະ. ຜັກລວມມິດບໍ່? ໂວ້ຍ ບໍ່ໄດ້ຊື້ຊ້ຳ ຊື້ເລກໄກ່ໄປອອກເລກອາຈໍ ໂອ້ຍ ຊື້ເລກນີ້ເດີ ຄັກນາວ່າ. ມາ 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 ມານັ່ງພີ້ເດີ. ເອີຍ ອັນ ມີບ່ວງບໍ່ເອີຍ? ມາ ມາ ໃຫ້ອັນລູກຊາຍເອົາຖ້າກ່ອນ ອັນລູກນະ. ມາຕຽມໄດ້ກິນໃຫ້ເຊົາຊ່າງມັນກ່ອນ. ຕຽມລູກຊົງໃຫ້. ເອົາເດີ ເອົາເດີ ອ້າຍເດີ ບໍ່ໄດ້ນັ້ນເດີ. ບໍ່ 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 ເອົາ ຢູ່ດີມີແຮງ ຢູ່ດີມີແຮງ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆ ຄຳ. ໂອ້ ປິວ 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 ປິວ. ເອົາຈໍ ເອົາຈໍ ແກ້ວ ໄລ່ເອົາຈໍເລີຍ ອອກ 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 ອອກ. ນ້ຳມັນນີ້ ເອົາກ່ອນ ເອົາກ່ອນ. ມາ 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 ບໍ່ນຸ່ງມາຮອດທັນເວລາພໍດີບໍ່? ສະບາຍດີ ສະບາຍດີ. ທັນເວລາພໍດີບໍ່ ບໍ່ນຸ່ງ? ຄືວ່າໄດ້ຢູ່ໃກ້ເນາະ. ເພາະວ່ານີ້ເບິ່ງຄລິບອ້າຍນັ້ນແຫຼະ ກ່ອນຊິນອນ. ໂດຍ. ອ້າຍ ພິ່ນດັກ 9 ໂມງເດີ ບໍ່ໃຫ້ກາຍ 10 ໂມງ. ແຕ່ບໍ່ເປັນຫຍັງພີ່ນ້ອງ ມີແຕ່ຄ້ຳຄູນນັ້ນແຫຼະເນາະ ຍົກຮຽບຮ້ອຍແຫຼະ. ອໍ ສູງຄັກອີ່ຫຼີອັນນີ້. ບ່ວງມັນຈະເບິດ ບ່ວງບໍ່ມີ. ວ່າແຊນ ບໍ່ວ່າຊິຊື້ອັນນີ້ບັດບໍ່ນັ້ນນະ. ແມ່ນ ວ່າມັນບໍ່ມີ ເຂົາວ່າ ເອົາແຫຼະ ຂາຍຂອງຜົມເລີຍເດ້ ຂາຍຂອງຜົມມີບ່ວງ ແລ້ວກໍມີບ່ວງນຳເລີຍ ແລ້ວກໍເນາະ ລະຊິເບິດ ອ້າຍໃຫ້ລຸງເຈົ້ານຳເມືອເອົາບ່ວງ ແກະເບິດເລີຍບໍ່? ແກະເບິດເລີຍ. ບ່ວງບໍ່ມີເນາະ. ເອົາເຂົ້າຈ້ຳຫຼາຍເທື່ອກໍຊິອີ່ມຢູ່ແລ້ວ. ເອົາເຮີ້ຍ ລົ້ມເດ້ເຮີ້ຍ ໃຫ້ເບິ່ງລົ້ມໃສ່ນີ້ເດ້ອີ່ຫຼ້າ. ທາງກໍລຽງໆໄປ. ຕຽມກັບເຂົ້າສ້າງກ່ອນພີ່ນ້ອງເອີຍເນາະ. ມາກໍຖືກເພິ່ນ ມາກໍເພິ່ນແລ້ວພໍດີເລີຍເນາະ. ສະບາຍດີເດີພີ່ນ້ອງເດີເນາະ. ໂດຍ ໄມ້ນີ້ມາວານນີ້. ຮະ ບໍ່ ມາແຕ່ດົນແລ້ວ ມາຕັ້ງແຕ່ມື້ອັນ ສອງມື້ແລ້ວເດ້. ບໍ່ນຸ ຂອງຜົມກໍຊື້ເບິດເສຍສົບເລີຍ. ອັນຊິຊື້ເປັນໃບເຂົາກໍບໍ່ຂາຍໃຫ້ເດ້ເນາະ ເພາະວ່າເຂົາເຫັນວ່າຂາຍແບບຊີ້ເດ້. ບໍ່ຂາຍແຍກເນາະ. ເຂົາເຈົ້າບໍ່ຂາຍແຍກ. ເອົາເວີຍ ມັນຈັ່ງສະບາຍພີ່ນ້ອງເອີຍເນາະ. ສ້າງໄດ້ຈັກຄົນ? ຫື? ສ້າງ ສ້າງບໍ່? ຈັກຄົນ? ສ້າງຫ້າຄົນບໍ່? ຫ້າຄົນນີ້ແຫຼະ. ດຽວຈັບ ມີລາບເນາະ. ໄດ້ເຄື່ອງຂະຫຍາຍອອກເນາະ. ຜັກຫຍ້າກໍມີຄົບເບິດເລີຍ. ພໍດີໂທສັ່ງໄວ້ພີ່ນ້ອງເອີຍນະ ເຂົາເຈົ້າເຮັດໃຫ້ແຕ່ເຊົ້າ. ຢ້ານແຕ່ລົມນີ້ແຫຼະເຮັດເນາະ. ກຳລັງກິນແຊບໆ ແລ້ວປີ້ນໃສ່ກັນແຮງເລີຍເນາະ. ໝາກພິກສາດໃສ່ໜ້າກັນແຮງເດີ. ເດືອດເປັນເລືອດເລີຍລຸ້ນນີ້. ໂອ້ ໃຫ້ລົມໃຫ້ພິກພຸ້ນແດ່ເນາະ. ໄດ້ກິນແຊບໆ. ເຂົ້າອີ່ມແລ້ວເນາະ. ລວມເບິດກໍພໍດີທັງກ້ອຍປາກ້ອຍຫຍັງ ແຕ່ວ່າກ້ອຍປາເຮົາບໍ່ໄດ້ເອົາມາຂາຍ ເອົາໄວ້ອັນນັ້ນ ທີມງານເຮົາມາກ່ອນ ພາກັນກິນເນາະ. ນີ້ໃຫ້ຊ່າງເພິ່ນກິນກ່ອນ. ຫົກ ເຈັດ ຫົກ ເຈັດ ແປດ ເກົ້າ ພໍດີເກົ້າຊຸດລວມເບິດ. ລວມທັງອັນ ນັ້ນ ໄຟຟ້າ ໄປ 600,000 ປາຍ ພີ່ນ້ອງເອີຍເນາະ ລວມເບິດນະ ສະເພາະຊື້ກັບເຂົ້າເດ້. ມາກໍຖືເພິ່ນ ມາແລ້ວເພິ່ນແລ້ວ ຕ້ອງໄດ້ຕຽມຕົວນີ້ໄວ້ກ່ອນເນາະ ຈັ່ງໄປໄມ້ເບິ່ງຕົວນະ. ເພິ່ນແລ້ວເພິ່ນຢາກໄປ ເພິ່ນເດ້. ເພາະວ່າຫາທັງນວນເພິ່ນຫາຄົນເດ້. ມານຸ່ງແລ້ວແລ້ວບໍ່ຫ້ອງນ້ຳນະ? ສາບແລ້ວ. ໂອ້ ໂບກຮຽບຮ້ອຍແລ້ວເນາະ. ສາບແລ້ວ ແຕ່ວ່າສາບມື້ວານນີ້ເບິດມື້. ບໍ່ໄດ້ໄປໃສ ຍ້າຍໆກັນໄປ. ເບິດຢູ່ແຕ່ວ່າແຖວດຽວ ນັ່ງຢູ່ເນາະ ເບິດຢູ່ເນາະ. ທາງລະຫາ ຍັງ ຍ້າຍໆກັນໄປ. ໂອ້ໂຫ ໂຕ ໃສ່ມືຍາວເອົາເນາະ. ບ່ວງ ໂອ້ຍ ຫາບ່ວງແລ້ວພີ່ນ້ອງເອີຍ. ໂອ້ຍ ຟ້າວແດ່ນະ ບໍ່ແຊນກໍໄດ້ ກໍເລີຍບໍ່ໄດ້ຊື້ ບໍ່ກັບມາຮ້ານທີ່ເຮົາກາຍມາ ມັນບໍ່ມີຮ້ານຫວຽດທີ່ວ່າເພິ່ນຂາຍບ່ວງຫັ້ນນະ. ບ່ວງແບບວ່າເຂົາຈະຂາຍ ມັນຕ້ອງຊື້ຫຼັກສາມເນາະ ເຮົາບັດກາຍມາ. ລົງຕະຫຼາດເນາະ. ເຂົ້າໄດ້ເອົາມາໄດ້ເຂົ້າເອື້ອຍ ໜຶ່ງນັ້ນຢູ່ແລ້ວວ່າເຂົ້ານະ. ມາໃສ່ຈານຊິມາ ມາ ເອົາເຂົ້າມາເດີ ເອົາເຂົ້າມາຈົກໃສ່ນີ້. ດັບເບິນເລີຍ. ເອົາ ຈົບໆ ໄປເລີຍເຮີ້ຍ. ຂ້ອຍບໍ່ທັນຢາກນະ ອາຫານວ່າງ ອາຫານວ່າງ ຕ້ອງໃສ່ຖ້ວຍໄວ້ຊິບໍ່ເນາະ. ເອີ ເຂົ້າໃສ່ຖ້ວຍເນາະ. ເຂົ້າໃສ່ຖ້ວຍເດີ. ໄປ ໄປ ອາຈໍ ເອົາກ່ອນ ເອົາກ່ອນ ກິນນຳຫຼັງເຈົ້ານະ. ມາ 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 ເອົາມາຈົກໃສ່ຖ້ວຍ ໃສ່ໂຟມ. ໜຶ່ງໄດ້ບໍ່? ຕັດ ອຶບ. ໃຫ້ໄດ້ກິນກ່ອນພີ່ນ້ອງເອີຍ. ໂທ້ ລຸຍຕໍ່ອີກຕິ ຕົວໄວຢູ່ເນາະ ມັນຢູ່ ຕົວນີ້ແລ້ວເຂົ້າກ້ອງນຳເມື່ອວານນີ້ ແລ້ວມັນອອກເລກເພິ່ນດີໆ. ໂອ້ຍ ໃຫ້ກວ່າໃຈ ໃຫ້ກວ່າດື້ນເພິ່ນດີດອກ. ຄືບໍ່ບອກຈັກເທື່ອເນາະ. ຢູ່ເຮືອນກັນອອກລູກ ເອົາບໍ່? ບ່າວນ້ອງກໍເລີຍ 5,000 ກີບເນາະ ພໍໄດ້ມີຄ່ານ້ຳມັນ. ເອີຍເນາະ ເພິ່ນບໍ່ໄດ້ມາເດ້ ພໍໄດ້ໄປຕໍ່ອີກເນາະ. ແມ່ນ ໂອ້ ເປັນຫຍັງບຸນ ໂຊກດີກໍຢູ່ໃກ້ໆນີ້ເນາະ ໂຊກດີເນາະ. ກໍເລີຍວ່າ ໂອ້ຍ ໄດ້ໄປຕໍ່ແລ້ວເຮົາ. ຄືຊັ້ນວ່າຊິໄດ້ຖ່າຍແຕ່ໃນເຮືອນນັ້ນເລີຍ. ໂອ້ຍເນາະ ບໍ່ໄຫວເດ້ເບິ່ງ. ເພິ່ນກໍໄປຕໍ່ໄດ້ເນາະ ບ່າວນຸ່ງກໍໄດ້. ຫຼັງມາຢູ່ທີ່ເຂົາບາດ ລະວັງເດີ ໂອເຄເດີ. ໄປ ໄປ ໄປກ່ອນ. 10-19 ເນາະ. ໃສ ແລ້ວແລ້ວບາດນີ້ເນາະ. ມາເດີ ມາເດີ ມາ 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 ຈະໂດຍ ຈະໂດຍ ເດີ ພໍ່ຊ່າງເດີ. ມາ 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 ຊ່າງກໍກິນນຳກັນເລີຍແລ້ວ. ມາ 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 ກິນນຳກັນເບິດທຸກຄົນນີ້ແຫຼະເນາະ ກິນນຳກັນເບິດນີ້ແຫຼະ ເຫັນບໍ່? ບໍ່ໄດ້ເດ້ ກິນຄົນລະເທື່ອ. ເອົາເນາະ ອັນນີ້ກໍຊິເປັນ ເອົາເລີຍ ຜ້າຕັງປິວນີ້ບໍ່ໄດ້ກິນເດ້ນີ້. ນີ້ພີ່ນ້ອງເນາະ ກັບເຂົ້າເຮົາມື້ນີ້ກໍມີເນື້ອຈ້ຳ ແລ້ວກໍຕົ້ມເນາະ ປະມານນີ້ພີ່ນ້ອງເອີຍ. ຮະ ມາກິນເຂົ້ານຳກັນເດີ. ໂທ້ ພີ່ນ້ອງເອີຍ ມາ ມາ ມາເນາະ ລ້າງໄມ້ລ້າງມື. ເກັບສ່ວນໄວ້ກ່ອນ ຢ້ານປິວໄດ້ ປິ່ນອ້ອມໄປຄວາມເລີຍເດ້ຫະ. ໂອ້ຍ ມາ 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 ມານັ່ງເລີຍ ມາ ມາ ມານັ່ງເດີ ມານັ່ງເດີ. ໂດຍ ໂດຍ ສະບາຍດີທາງບ່າວນຸ່ງ ພີ່ນ້ອງເອີຍເນາະ. ໂດຍ ມາ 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 ມາ. ສະບາຍດີເດີ. ໂດຍ ໂດຍ ສະບາຍດີອ້າຍ. ໂດຍ ມາ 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 ມາ. ມາ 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 ຄຳຄູນ ຄຳຄູນ ຢູ່ດີມີແຮງ. ມາກິນລາບກ້ອຍ ຊອຍຈຸເນາະ. ເອີ ມາ ມາ ມານັ່ງເບື້ອງນີ້ກໍໄດ້ ນີ້ ນີ້ ມາເບື້ອງນີ້ກໍຍັງບໍ່ທັນໄດ້ມີ ສຳລັບມັນຊິປິວຂ້າງໜຶ່ງເດ້ເນາະ. ເອີ ໜັກຂອດເດ້ເນາະ. ເອົາໄມ້ເຖົ້ານະກໍມາ ມາ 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 ເຖົ້ານັ້ນມາ ເຂົ້າສາມັກຄີ. ເອີ ຜູ້ເຖົ້ານັ່ງຄອຍ ນັ່ງໂນ້ນ ເອົາມາ ມາ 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 ເອົາມາ ມາ ມານັ່ງເບື້ອງນີ້ອີກກໍໄດ້ເດີ. ມາ ມາ ໃຜບໍ່ຢາກລາວກິນເດີ. ພີ່ນ້ອງເອີຍເນາະ. ເອີ ແນມກ້ອງຢູ່ຈັກບາດ ແນມກ້ອງຢູ່ຫະເດີ. ໜຶ່ງ ສອງ ສາມ ມາເດີ ມາເດີ ມາເດີ. FC ກໍມາກິນນຳກັນເດີ. ໂດຍ ເອົາແຊບໆ ພີ່ນ້ອງເອີຍເນາະ ໃຫ້ທັງຜູ້ເພິ່ນອັນນັ້ນມາກ່ອນເນາະ ໃຫ້ເພິ່ນກິນ. ບໍ່ໄດ້ກິນຜູ້ນັ້ນອີ່ມເດີ. ແມ່ນແຫຼະເນາະ ໂຕນີ້ຖືກ ເວົ້າຖືກອີ່ຫຼີໂຕນີ້. ເອີ ໃຫ້ເບິດໂຕນີ້ບໍ່ ທີ່ວ່າມາຊ່ອຍນະ ມາເບິດໄດ້ບໍ່? ໂຕນີ້ບໍ່? ມີໂຕນີ້ບໍ່? ເບິດໂຕນີ້ແຫຼະ ອັນພວກອັນເຂົາວ່າພວກພິມ. ເອີ ເນາະ ຂອບມຸກຂອບໃຈເບິດສູ່ຄູ່ສູ່ຄົນ. ເອີ ກິນ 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 ພີ່ນ້ອງເອີຍ. ເປັນຈັ່ງໃດ ລົດຊາດແຊບຢູ່ບໍ່? ແຊບ ແຊບ. ພີ່ນ້ອງເອີຍເນາະ ໃຫ້ເພິ່ນພາກັນກິນເຂົ້າ ດຽວບ່າວແສນຊິລໍເບິ່ງເຮືອນເບິ່ງຫຍັງກ່ອນບາດນີ້ເນາະ. ຖືວ່າຍົກຂຶ້ນແລ້ວພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້ ກະຄວາມສູງກະພໍດີງາມ ເພາະວ່າຕໍ່ໄປຄັນຄືເຮົາຄູນດິນຄູນຫຍັງກະມັນຈະພໍດີເລີຍເນາະ. ອັນແປງໄດ້ບໍ່ພໍ່ ອັນນີ້ນະ ແປງຮຽບຮ້ອຍແລ້ວແມ່ນບໍ່? ແປງແລ້ວ. ຍາກບໍ່? ຍາກແນ່ແລ້ວເສຍອອກ. ເພິ່ນໃສ່ຈ່າຍໃຫ້ຫຍັງຮຽບຮ້ອຍແລ້ວພີ່ນ້ອງເອີຍເນາະ ນີ້ເພິ່ນຄ້ຳໄວ້ເບິດແຫຼະ ພຽງກັນແຕ່ມອມບາດນີ້ເນາະ. ນີ້ເພິ່ນເກຍອອກ ເພາະວ່າໝ່ອງໃດມັນບໍ່ພຽງກະເຮົາເກຍອອກຊີ້ນະ. ນີ້ເດ້ພີ່ນ້ອງເອີຍ ກະຖືວ່າພຽງກັນແຕ່ມອມບາດນີ້ເນາະ. ນີ້ ຄັກປານຫຍັງພີ່ນ້ອງເອີຍ. ຖືວ່າຄວາມສູງນີ້ໃນເລື່ອງເນາະ ບໍ່ຕ້ອງຢ້ານວ່າຕຳຫົວຕຳຫຍັງຊີ້ນະ ແບບຢູ່ໂລ່ງໆໄດ້ເລີຍພີ່ນ້ອງເອີຍ. ຖືວ່າສູງຄັກເຕີບຢູ່ເນາະ. ເປັນທີ່ຮຽບຮ້ອຍແລ້ວເນາະ ງາມໆ ພີ່ນ້ອງເອີຍ. ບັດຖ້າເບິ່ງແບບນຳກັນ ໂຕນີ້ອາດຈະເປັນແຊັກຄັນໄດ ຄັນໄດອາດຈະຂຶ້ນທາງນັ້ນເນາະ ຂຶ້ນມານີ້ ຄັນໄດນີ້ຂຶ້ນມານີ້ ແລ້ວກໍຊິແບັກມານີ້ພີ່ນ້ອງເອີຍ ປະມານນີ້ເນາະ. ທາງນັ້ນອາດຈະເປັນຫ້ອງນອນເນາະ ທາງນັ້ນ ທາງນີ້ອາດຈະເປັນຂ້າງນອກພີ່ນ້ອງເອີຍ. ເບິ່ງຕາມແບບເຮົານັ້ນແຫຼະເນາະ. ໂຕ ຍົກຂຶ້ນແລ້ວກະຄັກເນາະ ບ່າວຄຳ ຄັກແລ້ວເນາະ. ງາມໄດ໋ພີ່ນ້ອງເອີຍເນາະ. ນີ້ເພິ່ນຍັງບໍ່ທັນໄດ້ປັບໃຫ້ມັນຕົງ ຍັງບໍ່ທັນໄດ້ຊິກຢູ່ເດ້. ຍັງບໍ່ທັນໄດ້ເຂົ້າຮູບແບບມັນ ແປວ່າເພິ່ນຍົກຂຶ້ນເປັນແຜງເປັນແຜງໂລດເນາະ. ອໍ ແລ້ວກໍແມ່ນຍົກຂຶ້ນໂລດນະເນາະ. ໂອ້ ຄັນຍັງເປັນສະພາບນີ້ກໍບໍ່ກ້າຂຶ້ນເດ້ຂ້ອຍ. ໂອ້ ຈັບຕອກຂາວ ຕອກກັນ ໃຫ້ມັນຕິດກັນຂ້າງໃນ. ງາມຄັກປານນີ້ພີ່ນ້ອງເອີຍ. ແຕ່ເຮົາ ໂຕນີ້ຍັງບໍ່ໄດ້ໃສ່ເດ້ ໂຕຂໍ້ສອງມັນນີ້ເດ້. ແມ່ນ ເພາະວ່າ ຄຳວ່ານັ້ນນະ ບໍ່ມີເສົາ ບໍ່ມີສາຍໄຟ ຄັນເຮົາຍັບໄປທາງນັ້ນເນາະ. ແມ່ນ ເພິ່ນຍັງຊິເຊັກອັນນັ້ນຢູ່ພີ່ນ້ອງເອີຍ. ລອຍໆເລີຍໄມ້ນີ້ ແບບລອຍເລີຍນະ ໄມ້ຍາງ ໄມ້ຍາງສູງ. ໂຕ ເນາະ. ເປັນໄດບໍ່ນຸ່ງ? ໂດຍ ງາມຢູ່ບໍ່? ຄັກຢູ່ບໍ່? ຄັກໆໆ ເຮືອນເພິ່ນກະຄັກ ສູງຄັກ ງາມ ສູງເນາະ. ໂດຍ ສູງຄັກເລີຍເນາະ. ບໍ່ ຄັນນີ້ ເພາະວ່າມັນເປັນເດີ່ນເດ້ ເຮົາກະເຮັດສູງເພື່ອມ້ຽນແຫຼະ. ຄືວ່າເຮົາເອົາດິນເອົາຫຍັງມາໃສ່ ມັນກະພໍດີຊີ້ນະ ມັນໃຫ້ມັນພໍດີເລີຍໄດ໋ນີ້ ທາງເທິງມັນນີ້. ໂດຍໆໆ ຖ້າວ່າມັນຕ່ຳກວ່ານີ້ ມັນກະບໍ່ຄັກປານໃດ. ແສດງວ່າຍັງຊິເອົາດິນມາເທພື້ນຢູ່ ກະຍັງບໍ່ທັນໄດ້ຮູ້ ແຕ່ວ່າເຮົາເຮັດເຜື່ອໄວ້ຊີ້ນະ. ໄວ້ເນາະ. ອັນຄືມັນຕ່ຳນະ ມັນຍາກ ມາແຫຼະ ຕ່ຳມັນຍາກ ເພື່ອອະນາຄົດເນາະ. ອາດຈະ ຄູນຂຶ້ນໜ້ອຍໜຶ່ງກໍບໍ່ໄດ້ເດ້. ແມ່ນ ສູງ ຕ່ຳແລ້ວເດ້ ອັນຄືມັນນີ້ກະ ຄາງມັນນະນະ ເນາະ ຄາງມັນ ກໍຊິຕ່ຳ. ຄັກໆໆ ພີ່ນ້ອງເອີຍ. ອັນນີ້ກໍບັນຍາກາດຕອນນີ້ກໍເພິ່ນກຳລັງກິນເຂົ້າກິນນ້ຳ ພີ່ນ້ອງເອີຍ. ແມ່ນຫຍັງນະເອື້ອຍ? ໝາກພິກບໍ່? ໂດຍ. ບໍ່ເຜັດເນາະ. ໃຊ່ນີ້ ໂຊລາເຊວມັນຊິນັ້ນຢູ່ບໍ່ນີ້ເນາະ? ຍັງບໍ່ທັນແປງ. ເອົາ ບໍ່ທັນໄດ້ເອົາໄປໃສ່ພຸ້ນບໍ່? ໂດຍ. ໄຟບໍ່ເຂົ້າໄດ້ແບບນີ້ເນາະ ຢູ່ຮົ່ມກັນເນາະ. ເຊວສັນສາຍ. ບໍ່ກ້າເຮັດຄຳໃຫຍ່ບໍ່ເຂົ້າກ້ອງ? ເອົານີ້ຄືຄຳໃຫຍ່ ແຕ່ວ່າເຂົ້າກ້ອງບໍ່ກ້າເຮັດຄຳໃຫຍ່ເນາະ. ເອົາ ກິນແຊບໆ ແຊບໆ ພີ່ນ້ອງເອີຍເນາະ. ສະບາຍດີທາງເອື້ອຍນວນ. ໂທ ທາງນີ້ໄດ້ກິນເຂົ້າແລ້ວບໍ່? ກິນແລ້ວ. ຄືບໍ່ກິນນຳເພິ່ນແຫຼະ? ໃຫ້ເພິ່ນກິນກ່ອນເນາະ. ໂດຍ. ເພິ່ນກໍຖືວ່າຍົກແລ້ວແຫຼະບາດນີ້ເນາະ ເຮືອນຊານກໍໄດ້. ໂອ້ ຄັກຫຼາຍພີ່ນ້ອງເອີຍ. ຖ້າເບິ່ງບາດເພິ່ນປະກອບໄມ້ໃສ່ ເຮັດກຸມເຮັດໂຄງພຸ້ນແຫຼະບາດນີ້ເນາະ ມັນຊິເປັນຈັ່ງໃດ ເພື່ອມາຮອດບ່າວແສງກໍໄດ້ ອັນນີ້ກໍຄື ອັນນີ້ມາເລີຍຢູ່ນີ້ເນາະ ຢູ່ນີ້ແຫຼະ ພໍໄດ້ ເພື່ອເລີຍຢູ່ເນາະ ໂດຍ ນອນຢູ່ຈຳເລີຍ ບໍ່ ໄດ້ເຫົ່າ ພໍດີໄດ້ຂອງໝາເຈົ້າເອງບໍ່? ໝາເຮືອນຫຼັງ ໝາແຕ່ພໍ່ຂ້ອຍຍັງຖາມ ຕາຍເພິ່ນລ້ຽງ ແຕ່ວ່າ ຊິກິນໄມ້ເດີຜູ້ນີ້ເດີ ຄົນນ້ອຍເດີ ໄມ້ເດີ ພີ່ນ້ອງເອີຍ ເປັນຈັ່ງໃດເອື້ອຍ ຄວາມຮູ້ສຶກ ເຫັນເຮືອນເຫັນຊານຕັ້ງຂຶ້ນເດ້? ຮະ ດີໃຈບໍ່? ດີອົກດີໃຈແລ້ວວ່າພີ່ນ້ອງເອີຍເນາະ ບໍ່ໄດ້ຄິດໄດ້ຝັນວ່າຊິໄດ້ເນາະ ໂດຍ ຊິໄດ້ຢູ່ກັບລູກກັບເຕົ້າແລ້ວບາດນີ້ເນາະ ເອົາ ຫັ້ນເດີ ນ້ຳກິນເດີ ໃສ່ນ້ຳເດ້ ເອົາອັນນັ້ນບໍ່? ເອົາໄປຕັ້ງໄວ້ໝ່ອງໃດໝ່ອງໜຶ່ງກໍໄດ້ ໃຫ້ເພິ່ນບີບນະ ນ້ຳ ອ້າຍ ຍໍນ້ຳແດ່ນະລູກ ເອົາພຸ້ນຍໍ ຍໍໄອ້ອັນ ໃນເທິງແມ່ ຍໍໃນເທິງ ໄດ້ບໍ່ຫຳ? ອ້າຍເພິ່ນ ພີ່ນ້ອງເອີຍ ເບິ່ງ ມາເບິ່ງພີ້ກ່ອນ ຕັ້ງຂຶ້ນໃສ່ໄດ້ຫາ ຈອກເດ້ ມີຈອກບໍ່? ເອົາຈອກມາເດີ ແລ້ວ ແລ້ວພີ່ນ້ອງເອີຍເນາະ ພຽງກັນຄັກປານຫຍັງບັດນີ້ເນາະ ຕະໝ່ອມຢູ່ ມື້ນັ້ນເດ້ ມື້ຊືນນີ້ເບິ່ງ ເຂົາວ່າຢູທູບມັນລ້ວນ ເອົາ ພີ່ນ້ອງເອີຍ ມີແຕ່ໃຫ້ທາງເອື້ອຍເພິ່ນນັ້ນກ່ອນ ໃຊ້ໄມ້ບໍ່ແຊນ ໃຫ້ຂອບຄຸນຂອບຄຸນຜູ້ໃຫຍ່ເພິ່ນກ່ອນ ພີ່ນ້ອງເອີຍເນາະ ຈື່ໄດ້ຢູ່ແລ້ວວ່າຜູ້ໃຫຍ່ຜູ້ເພິ່ນເຮັດໃຫ້ນະ ຈື່ແດ່ບໍ່ຈື່ແດ່ ອ້າວເອີຍເນາະ ໜ້າແຕ່ຈື່ ຈື່ໄດ້ເຫາະເນາະ ຜູ້ມີບຸນຄຸນກັບເຮົາໄດ້ຫາຍເທື່ອໃນຊາດໃຫ້ເນາະ ເອົາ ເວົ້າຂອບຄຸນຂອບຄຸນເພິ່ນແດ່ເນາະ ທາງແມ່ເພັດ ແລ້ວກໍກັບເອື້ອຍຈູດີ້ເດີ ຂອບຄຸນເອື້ອຍຈູດີ້ກັບແມ່ເພັດ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ ໂດຍ ສຸຂະພາບໃຫ້ແຂງແຮງຕະຫຼອດໄປ ໂດຍ ໃຫ້ລ່ຳໃຫ້ລວຍ ສາ ໂດຍ ໂດຍ ເອົາ ດີມຸກດີໃຈນຳເພິ່ນ ພີ່ນ້ອງເອີຍເນາະ ເຮືອນຊານກໍຖືວ່າຕັ້ງຂຶ້ນແລ້ວ ຕິດຕາມເບິ່ງໄປນຳກັນເລື້ອຍໆ ບາດນີ້ພີ່ນ້ອງເອີຍ ສິ່ງທີ່ສຳຄັນກະເນາະ ເລື່ອງເຄື່ອງເຮືອນນັ້ນແຫຼະ ມັນກະຍັງບໍ່ທັນໄດ້ພໍ ພໍເປັນບາງຢ່າງພີ່ນ້ອງເອີຍເນາະ ກະຕິດຕາມເບິ່ງນຳກັນວ່າຊິມີຫຍັງແດ່ເພີ່ມເຕີມອີກບໍ່ໄດ້ ແຕ່ວ່າກະເຄື່ອງເຮືອນນີ້ແຫຼະ ກະຍັງຫຼາຍຢ່າງຢູ່ ແຕ່ວ່າຊ່າງກະເຮັດໄປນຳ ໂຈະໄປນຳບໍ່ຈັກເນາະ ເຄື່ອງບໍ່ພໍເບາະ ແຕ່ວ່າຊິເຮັດໄປນຳ ໂຈະໄປນຳບໍ່ຈັກ ຈອກເຮີ້ຍ ຈອກອັນນ້ຳ ມີບໍ່ ມີບໍ່ຈອກນະ ຈອກອັນດຽວ ກິນໂລດນ້ຳ ເອົາ ເອົາ ລາວຄືເຈົ້າອັນດຽວກັນ ລາວຄືເອົາ ເຫັນຂ່າວມັນຕາຍກ່ອນແລ້ວ ເພິ່ນບອກວ່າຈະຊື້ມາຢູ່ ແຕ່ວ່າລືມ ວ່າຫຍັງກໍໄດ້ ເອົາ ກິນເຂົ້າກິນນ້ຳຮຽບຮ້ອຍແລ້ວກໍ ທາງຊ່າງເພິ່ນກໍຊິລຸຍຕໍ່ ເຈົ້າວ່າຂຶ້ນ ເພິ່ນຂຶ້ນໂຄງແລ້ວບໍ່ຈັກມື້ນີ້ເນາະ ຍົກຂຶ້ນແລ້ວກໍງາມເລີຍ ເປັນຈັ່ງໃດ ສູງຄັກເນາະ ທາງນີ້ໝ່ອງຄັນໄດມັນນະວ່າ ພໍ່ຊ່າງ ຄັນໄດເດ້ທາງນີ້ເນາະ ຄັນໄດມັນຊິຂຶ້ນໄປຊີ້ເນາະ ປະມານນີ້ ມັນກໍຊິສູງເພີ່ມຂຶ້ນໄປອີກ ເພາະວ່າ ໂຕນີ້ນະ ຄາງມັນເດ້ເນາະ ຂໍ້ສອງຂຶ້ນອີກບາດນີ້ ແມ່ນບໍ່? ຂໍ້ສອງມັນ ຂໍ້ສອງຢູ່ເທິງພຸ້ນອີກ ມັນກໍ ຄວາມສູງມັນຢູ່ພຸ້ນໄປໜ້ອຍເນາະ ໂຕນັ້ນ ເອົາ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ ຕິດຕາມເບິ່ງໃນຄລິບຕໍ່ໄປອີກເດີພີ່ນ້ອງເດີ ເນາະ ທາງຊ່າງເພິ່ນກໍກິນເຂົ້າກິນນ້ຳຮຽບຮ້ອຍແລ້ວພີ່ນ້ອງເອີຍ. ອີ່ມເບິດສູ່ຄູ່ສູ່ຄົນຢູ່ລະວ່າເນາະ ພໍກັນກິນຢູ່ບໍ່? ພໍດີພໍເນາະ ພໍກັນກິນຢູ່ພີ່ນ້ອງເອີຍເນາະ. ເຮົາມີແຕ່ທາງບໍ່ແສນຊິຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ. ຂອບຄຸນຂອບຄຸນທາງແມ່ເພັດ ແລະກະທາງເອື້ອຍຈູດີ້ຫຼາຍໆ ທີ່ຊ່ວຍເຫຼືອທາງຄອບຄົວເອື້ອຍນວນພີ່ນ້ອງເອີຍເນາະ ໄດ້ເຮືອນໄດ້ຊານ ມີໝ່ອງຢູ່ໝ່ອງເຊົາເນາະ. ກໍຂໍໃຫ້ທາງເອື້ອຍກັບແມ່ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີ ອາຍຸໝັ້ນຍືນຍາວເນາະ ເຮັດກິດຈະການເຮັດງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ສະບາຍດີພີ່ນ້ອງເອີຍເນາະ.